ນີ້ພີ່ນ້ອງ ມີໄລ່ກະປອມມາພີ່ນ້ອງ ໄລ່ກະປອມມາ ຊິມາເຮັດກ້ອຍກະປອມໃສ່ບັກມ່ວງພີ່ນ້ອງເອີຍ. ອາຫານບ້ານນາ ອາຫານບ້ານໆ. ອ້າວ ຕົກ ຕົກ ຕົກໄຟ ກຳລັງປ້ອນລົງວ່າຕົກໄຟ. ພໍ່ກັບລູກໄປຍິງເອົາໄດ໋ນີ້ພີ່ນ້ອງ ໄດ້ບັກຫຼາຍໆນີ້. ພໍ່ກັບລູກຊາຍໄປຍິງກະປອມ ບັດແມ່ໄປແຍ່ໄຂ່ມົດພີ່ນ້ອງ ນີ້ ນ້ອຍໆໜຶ່ງ ຊິມາເຮັດກ້ອຍ ມີແຕ່ໄຂ່ຕຶງໆ ກ້ອຍກະປອມມື້ນີ້ ກ້ອຍໃສ່ບັກມ່ວງ. ໂອ້ ຫອມໆ ພີ່ນ້ອງ ໂອ້ ເຫຼືອງແອມແຕ້ມເລີຍ ບັກມ່ວງ ຟານບັກມ່ວງ. ຂູດບັກມ່ວງຖ້າກ່ອນ ຊາມກະປຸງສຸກ. ສຸກແລ້ວພີ່ນ້ອງເອີຍ ສຸກຮຽບຮ້ອຍ ໂຕນີ້ກະສຸກລະ. ໄດ້ແລ້ວ. ກ້ອຍຄືກະປອມ ກິນຍາມທ່ຽງມັນກະຮ້ອນພີ່ນ້ອງ ເບິ່ງແດດ ແດດ ຮ້ອນໆ. ສຽງກະຈົກດິນ ຈົກຢູ່ເບິດມື້. ຈີ່ເຂົ້າກ່ອນ ຈີ່ເຂົ້າໃສ່ ເອົາເຂົ້າໜຽວມາຈີ່ເຂົ້າໜຶ້ງພີ່ນ້ອງ ເພາະວ່າບໍ່ມີອັນນັ້ນ ບໍ່ມີເຂົ້າຂົ້ວ ເຂົ້າຂົ້ວເບິດລະ ນີ້ ກິນລົງໄຟ. ຈີ່ເຂົ້າສຸກ ບໍ່ແມ່ນສຸກເນາະ ລຳ ເຮັດເຂົ້າຂົ້ວ. ຕຳໃສ່ ເຮັດເຂົ້າຂົ້ວ ຕຳໃສ່ ກ້ອຍໄຂ່ມົດແດງ ໂອ້. ເຮັດກ້ອຍໄຂ່ມົດແດງກ່ອນພີ່ນ້ອງ. ບໍ່ໃສ່ຫຼາຍ ມັນຊິເຜັດແຮງ. ແດກລົງໜ້ອຍໜຶ່ງ. ໂອ້ຍ ເປັນຕາແຊບຄັກ. ມາຊີມກ່ອນບາດນີ້. ມາລະ ແຊບໆ ກ້ອຍໄຂ່ມົດແດງ ຍັງກ້ອຍກະປອມພີ່ນ້ອງ ທັນແລ້ວ ຊອຍຜັກກ່ອນ. ແລ້ວ ຜ່ານໄປແລ້ວເມນູໜຶ່ງ ຍັງອີກເມນູໜຶ່ງບາດນີ້. ຍັງກ້ອຍກະປ໋ອມ ບໍ່ເຜັດເດ້ ໃສ່ໜ້ອຍໜຶ່ງ ບໍ່ໃຫ້ມັນເຜັດຫຼາຍ. ນີ້ກະປ໋ອມສຸກແລ້ວ ສຸກເບິດແລ້ວກະປ໋ອມ. ເອົາມາແຊ່ໃສ່ນ້ຳ ລ້າງນ້ຳກ່ອນ. ໂອ້ ປີ້ງຈົນກອບເນາະ. ເອົາອັນດຳໆອອກກ່ອນ ມັນກອບຫຼາຍ ປີ້ງຈົນກອບເລີຍ. ໄຂ່ມັນນີ້ ຫົວມັນບໍ່ເອົາ ຫົວມັນ ຖິ້ມໂລດເນາະ ຫົວມັນນະ ເອົາແຕ່ໂຕມັນ. ມາຟັກເອົາບາດທີນີ້. ຂອງຫາຍາກ ບໍ່ຕ້ອງໃຫ້ມັນເຫ່ຍ. ໂອ້ ຫຼາຍເຕີບເນາະ ຫຼາຍເຕີບຢູ່ໃດ໋ນີ້. ປຸງໃສ່ຂະໜໍ່ ໃສ່ຂະໜໍ່ ໃສ່ບັກພິກຂົ້ວ ພິກຂົ້ວ ເຂົ້າຂົ້ວກໍໃສ່ແລ້ວນະ ເຂົ້າຂົ້ວ. ກ້ອຍກະປ໋ອມກໍຊິເຮັດ ຊິເຜັດໆແດ່ ແດກຈັກໜ້ອຍຈັ່ງຊິໃສ່ນຳຫຼັງ. ຟັກແລ້ວກໍມາຕຳອີກ ຢ້ານກະດູກມັນແຂງ ຕຳມັນຊິນຸ້ມໆກ່ອນ. ຊິໃສ່ປາແດກ ໃສ່ບັກມ່ວງ. ໃສ່ກ່ອນ. ຫ້ວຍຜັກຫອມ ວ່າມັນນົວດີ. ແລ້ວແຫຼະພີ່ນ້ອງ ກ້ອຍກະປອມ ໝາກມ່ວງຟັກໄວ້ໃສ່ບໍ່ເບິດຊ້ຳ ຊິໃສ່ຫຼາຍຢ້ານມັນສົ້ມແຮງ. ແຊບເນາະ ເມນູມື້ນີ້ ອູ້ ຄັກໆ ກ້ອຍກະປອມ ກ້ອຍໄຂ່ມົດແດງ ສຸດຍອດ ສຸດຍອດດອກພີ່ນ້ອງ. ນີ້ ກຽມເຂົ້າມາ ຮຽບຮ້ອຍ ຊີມກ່ອນ ຊີມໂຕໃດກ່ອນ? ເອົາຊີມໂຕນີ້ ຊີມໂຕໄຂ່ມົດນີ້ກ່ອນ ມັນແຊບຢູ່ຫວາ? ຄັກເນາະ. ແຊບອີ່ຫຼີພີ່ນ້ອງເອີຍ ກ້ອຍໄຂ່ມົດນີ້ມັນແຊບຄັກເດີ. ມາບາດນີ້ ກ້ອຍກະປອມ. ອໍ ໂຕນີ້ແຮງແຊບ ວ່າໃສ່ກັບເຂົ້າສຸດຍອດເດີ. ອີກຄຳໜຶ່ງພີ່ນ້ອງ. ອ່ະ ແລ້ວພີ່ນ້ອງເອີຍ ອາຫານທ່ຽງພີ່ນ້ອງ. ໄປ ຂໍອະນຸຍາດໄປກິນເຂົ້າກ່ອນພີ່ນ້ອງ ບາດນີ້.